ຖ້າປັດຈຸບັນເຈົ້າຍັງເທຣດເສຍຢູ່ ຫ້າມພາດຄລິບນີ້ເດັດຂາດເລີຍ. ດຽວຄລິບນີ້ເນາະ ຂ້ອຍຈະມາແຈກອິນດິເຄເຕີທີ່ວ່າໃຊ້ງານງ່າຍ ແລະກະມີຄວາມແມ່ນຍຳສູງເນາະທຸກຄົນເນາະ. ສຳລັບອິນດິເຄເຕີທີ່ຂ້ອຍໃຊ້ເປັນປະຈຳ ແມ່ນຈະເປັນອິນດິເຄເຕີໂຕນີ້ເລີຍ. ຢາກຮູ້ບໍ່ວ່າມັນມີການໃຊ້ງານຈັ່ງໃດເນາະທຸກຄົນເນາະ ມາເບິ່ງກັນເລີຍ. ໂອເຄ ກ່ອນອື່ນເນາະ ໃຫ້ທຸກຄົນເຂົ້າມາໃນແອັບຂອງ TradingView ເນາະທຸກຄົນເນາະ ໃຫ້ທຸກຄົນເຂົ້າມາໃນແອັບຂອງ TradingView ນະ ແລ້ວກະພິມຄົ້ນຫາເລີຍເດີ ພິມຄົ້ນຫາຕາມນີ້ໄດ້ເລີຍ. ຢູ່ໃນຄລິບກ່ອນ ຂ້ອຍເຄີຍເຮັດຄລິບສອນວິທີການເປີດແລ້ວ ຄົນໃດທີ່ວ່າຍັງເປີດບໍ່ເປັນ ກະສາມາດໄປເບິ່ງຄລິບຍ້ອນຫຼັງໄດ້ເນາະ. ອັນນີ້ມັນຈະເປັນຈຳນວນອໍເດີທີ່ມັນອອກ ແລ້ວກະຈະເປັນຈຳນວນປະຫວັດທີ່ມັນເຄີຍບອກຈຸດເຂົ້າຈຸດອອກເນາະທຸກຄົນເນາະ. ນີ້ ມື້ໜຶ່ງກະຈະມີຫຼາຍຈຸດຢູ່ ຄົນໃດທີ່ວ່າມັກເທຣດສັ້ນນີ້ຫ້າມພາດເລີຍທຸກຄົນ. ສຳລັບທາມເຟຣມທີ່ຂ້ອຍໃຊ້ແມ່ນຈະເປັນທາມເຟຣມ 1 ນາທີເດີທຸກຄົນເດີ ເປັນທາມເຟຣມ 1 ນາທີ ນີ້ ເປັນທາມເຟຣມ 1 ນາທີ ຂ້ອຍແນະນຳເນາະ ທາມເຟຣມ 1 ນາທີ ແນະນຳກໍຈະເປັນທາມເຟຣມ 1 ນາທີກັບທາມເຟຣມ 3 ນາທີ ຄ່ອນຂ້າງທີ່ຈະແມ່ນຍຳເນາະທຸກຄົນເນາະ ສາມທາມເຟຣມນີ້ເນາະ ສອງທາມເຟຣມເນາະທຸກຄົນເນາະ. ວິທີການໃຊ້ງານກະງ່າຍໆເລີຍທຸກຄົນ ນີ້ ຄືຖ້າມັນມີສັນຍານບາຍເຂົ້າມາປຸບເນາະທຸກຄົນເນາະ ເຮົາກະເປີດອໍເດີບາຍເລີຍນີ້ ນີ້ ລະອຽດໆເລີຍ ນີ້. ໂອ້ ແຖວນີ້ໝາໂຫດເວີຍ ບໍ່ເປັນຫຍັງເນາະທຸກຄົນເນາະ. ໂອເຄ ນີ້ ຄືຖ້າມັນມີສັນຍານເຊລມາປຸບເນາະທຸກຄົນເນາະ ເຮົາສາມາດເປີດອໍເດີເຊລຢູ່ນີ້ໄດ້ເນາະທຸກຄົນເນາະ. ນີ້ເຫັນບໍ່ ຖ້າມີສັນຍານເຊລມາປຸບ ເຮົາເປີດອໍເດີຢູ່ນີ້ ເຮົາ TP ຢູ່ນີ້ ເຮົາກະໄດ້ກຳໄລລະ. ຖ້າມີສັນຍານບາຍມາປຸບ ນີ້ ເປີດອໍເດີບາຍຢູ່ນີ້ TP ຢູ່ແຖວນີ້. ໂອເຄ ນີ້ ສັນຍານເຊລມາປຸບ ທີ່ເປີດອໍເດີຢູ່ນີ້ TP ຢູ່ນີ້ ເຫັນບໍ່ ໄດ້ TP ສາມຈຸດລະ. ຄືເທັກນິກໂຕນີ້ນີ້ ຂ້ອຍແນະນຳເລີຍວ່າໃຫ້ເທຣດໄລຍະສັ້ນເອົາ ບໍ່ຕ້ອງຖືຍາວເນາະທຸກຄົນເນາະ ແນະນຳເລີຍ. ນີ້ ສັນຍານເຊລມາປຸບ ນີ້ ເປີດອໍເດີຢູ່ນີ້ TP ຢູ່ນີ້. ຖ້າຢາກຈະໃຫ້ມັນແມ່ນຍຳເນາະທຸກຄົນເນາະ ຕ້ອງລໍຈົນກວ່າຈະມີເສັ້ນສີແດງມາຕັດກ່ອນ ຖ້າຢາກຈະໃຫ້ມັນແມ່ນຍຳອີ່ຫຼີເນາະ. ຖ້າສັນຍານສີແດງບໍ່ທັນຕັດກະຢ່າຟ້າວອອກ. ນີ້ ເຫັນບໍ່ ຖ້າຫາກວ່າເສັ້ນສີຂຽວມັນຕັດປຸບ ແທ່ງທຽນປິດເໜືອກວ່າເນາະທຸກຄົນເນາະ ແທ່ງທຽນຕ້ອງປິດເໜືອກວ່າໂຕນີ້. ນີ້ ສັນຍານບາຍມາປຸບ ເຮົາກະເປີດອໍເດີເລີຍ ນີ້ TP ຢູ່ນີ້ ກຳໄລງ່າຍໆ. ເຫັນບໍ່ ມື້ໜຶ່ງມັນກະຈະອອກຫຼາຍຈຸດຢູ່ ມັນມີສັນຍານມາບອກຫຼາຍເຕີບນະທຸກຄົນເນາະ. ສຳລັບຄົນໃດທີ່ວ່າຢາກຈະໃຊ້ແບບລະອຽດ ດຽວຂ້ອຍຈະໄປສອນຕໍ່ຢູ່ໃນກຸ່ມເດີ. ດຽວວັນທີ 5 ເດີທຸກຄົນເດີ ດຽວວັນທີ 5 ເດືອນ 10 ເນາະ ຂ້ອຍຈະເປີດມີດຕິ້ງສອນແບບລະອຽດໃຫ້. ຄົນໃດທີ່ຢາກຈະເຂົ້າມາຮຽນນຳກັນ ສາມາດເຂົ້າກຸ່ມຂ້ອຍໄດ້ເນາະ ສອນຟຣີທຸກຢ່າງທຸກຄົນເນາະ. ນີ້ ອັນນີ້ຈະເປັນປະຫວັດຂອງມັນ ເຫັນບໍ່ ນີ້ ມື້ໜຶ່ງນີ້ມີຫຼາຍເຕີບເລີຍທຸກຄົນ. ຄົນໃດຢາກຈະໃຊ້ເນາະ ນີ້ ແຈກຟຣີເດີທຸກຄົນເດີ ແຈກຟຣີເດີ ສຳລັບເທັກນິກໂຕນີ້ເນາະ.